ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າມີວິທີ ຣີໄຊເຄິນເນາະ, ຣີໄຊເຄິນຂໍ້ຕໍ່ທໍ່ນ້ຳ PVC ເນາະ, ມີຫຼາຍຂະໜາດເນາະ, ຂະໜາດ 25 ຂະໜາດ 18 ຂະໜາດ 20 ເນາະ, ແລ້ວກະຂໍ້ຕໍ່ລົດ 20 18 25 20 ເອົາອອກ ມັນເປັນຂໍ້ຕໍ່ທີ່ໃຊ້ແລ້ວແລ້ວເນາະ, ເປັນຂໍ້ຕໍ່ທີ່ໃຊ້ແລ້ວ ແຕ່ເຮັດຈັ່ງໃດຊິເອົາມານຳໃຊ້ໄດ້ຄືນເນາະ, ເຮົາກໍຈະມີວິທີໄປເບິ່ງກັນເລີຍ. ມື້ນີ້ເຮົາຈະມາຣີໄຊເຄິນຂໍ້ຕໍ່ທໍ່ PVC ແບບໃຊ້ໄດ້ຈິງເນາະ. ກ່ອນອື່ນເຮົາກໍຕ້ອງຕັດທໍ່ PVC ຫັ້ນ, ຖ້າຈະໃຫ້ດີຕ້ອງຈົງສົ້ນມັນໃຫ້ເຫຼືອປະມານ 1 ຊັງຕີແມັດ ເພື່ອຈະງ່າຍໃນການເອົາອອກ ແລ້ວເອົາມາເຮັດໃຫ້ເກີດຄວາມຮ້ອນເນາະ, ເຮັດໃຫ້ມັນຮ້ອນຄືນະ. ຂ້າພະເຈົ້າໃຊ້ວິທີເອົາມາຕົ້ມເນາະ, ຕົ້ມດ້ວຍນ້ຳຮ້ອນເນາະ, ນ້ຳກໍນ້ຳທຳມະດາແຫຼະ, ຕົ້ມຮ້ອນໆເນາະ, ຕົ້ມໃຫ້ໝໍ້ຟົດນ້ຳຮ້ອນໆ ແລ້ວເອົາຜ້າແພເນາະ, ຜ້າແພມາຈັບເນາະ, ເບື້ອງໜຶ່ງເນາະ, ຈັບ ເອົາອອກມາເນາະ, ອອກມາແລ້ວມາຈັບເດ້ ມີສົ້ນໜຶ່ງ ໃຫ້ມັນເຫຼືອອອກມາ 1 ເຊັນ ຈະງ່າຍໃນການດຶງອອກເນາະ, ບິດແລ້ວກໍດຶງອອກໄດ້ງ່າຍໆເນາະ. ເອົາໄປແລ້ວ ເອົາໄປຕົ້ມຄືນເນາະ, ຕົ້ມຄືນເພື່ອໃຫ້ມັນ ເວລາເຮົາບິດ ທໍ່ຈະບ້ຽວໜ້ອຍໜຶ່ງເນາະ, ອັນນີ້ເຮົາມີສົ້ນມັນເຫຼືອໜ້ອຍໜຶ່ງ ເຮົາຈະຈັບບິດໄດ້ງ່າຍເນາະ. ຄືບາງໂຕຫັ້ນ ຂ້າພະເຈົ້າຕັດສັ້ນເນາະ, ຕັດສັ້ນມັນຈະດຶງອອກຍາກໜ້ອຍໜຶ່ງໃນການໃຊ້ຄີມບິດນີ້. ໂຕນີ້ນີ້ແມ່ນອັນນ່າ ມັນຍັງບໍ່ຮ້ອນພໍເນາະ, ມັນຈະແຕກຂາດອອກເນາະ, ດຽວໄປເອົາຕົ້ມໃໝ່ເນາະ. ຖືວ່າເປັນແນວນີ້ບໍ່ຕ້ອງຕົກໃຈເນາະ, ເປັນແນວນີ້ມັນກະອອກຄືກັນເນາະ, ຕົ້ມໃໝ່ ຕົ້ມໃຫ້ຮ້ອນ. ຄືໂຕນີ້ນີ້ມັນສັ້ນເນາະ, ຂ້າພະເຈົ້າຕັດຈຳເນາະ, ຄືວ່າມັນຕໍ່ກັນຕິດໆຫຼາຍເນາະ, ມັນຈຳ ຂ້າພະເຈົ້າຕັດຈຳແລ້ວກໍມາຕົ້ມຄືກັນ ກໍອອກໄດ້ເນາະ. ເວລາມັນອ່ອນ ເຮົາແຍ່ຄີມເຂົ້າໄປແລ້ວ ມັນຈະບິດອອກໄດ້ຄືກັນເນາະ, ອອກງ່າຍໆເນາະ. ສຳຄັນຢູ່ຕົ້ມໃຫ້ມັນອ່ອນ ແຕ່ກະລະວັງເນາະ, ລະມັດລະວັງ ມັນຮ້ອນເນາະ, ເຮັດກັບຄວາມຮ້ອນຕ້ອງໄດ້ລະວັງ. ເອົາໄປຕົ້ມຄືນເພື່ອໃຫ້ມັນຄືນສະພາບເນາະ, ໃຫ້ມັນມົນຄືເກົ່າເນາະ. ນີ້ກໍຄືກັນ ໂຕນີ້ເອົາ ນີ້ມັນປາຍຄີມເຮົາແຍ່ ຂ້າພະເຈົ້າຈະໃຊ້ຄີມປາຍແຫຼມ ເພາະວ່າອັນ ຂ້າພະເຈົ້າຕັດຈຳເນາະ ເລີຍໄດ້ໃຊ້ຄີມປາຍແຫຼມ. ແຕ່ຖ້າຜູ້ໃດບໍ່ມີຄີມປາຍແຫຼມ ໃຊ້ຄີມ ອັນນ່າ ປັກໂປຫັ້ນກໍໄດ້ ແຕ່ວ່າຕ້ອງຈົ່ງສົ້ນໄວ້ໜ້ອຍໜຶ່ງເນາະ. ຄີມປັກໂປມັນຈະຄີບໄດ້ງ່າຍ ເພາະວ່າຄີມປັກໂປມັນຈະແຍ່ເຂົ້າໄປສົ້ນຈຳບໍ່ໄດ້ເນາະ. ໂຕນີ້ກໍຄືກັນ ໂຕນີ້ກໍຕັດຈຳ ຈຳ ແຕ່ດຶງອອກໄດ້ງ່າຍໆເນາະ. ດຶງອອກແລ້ວ ເອົາໄປຕົ້ມຄືນໃຫ້ມັນຄືນສະພາບເນາະ. ໂຕນີ້ຂ້າພະເຈົ້າລອງຕົ້ມເທື່ອດຽວເອົາອອກສອງ ເພາະວ່າໂຕນີ້ມັນຂໍ້ຕໍ່ນ້ອຍເນາະ, ມັນເອົາອອກໄດ້ໄວ. ເມື່ອກີ້ມັນຍັງອ່ອນຢູ່ ຂ້າພະເຈົ້າເລີຍເອົາມາດຶງທັງສອງຂ້າງພ້ອມກັນເລີຍ ອອກໄດ້ເລີຍເນາະ. ມັນຈະເສຍຊົງໄປໜ້ອຍໜຶ່ງເນາະ, ເອົາໄປຕົ້ມຄືນ ມັນຈະກັບມາຊົງເກົ່ານະ, ຈະກັບມາຊົງເກົ່າ. ໂຕນີ້ຂໍ້ຕໍ່ 90 ໄດ້ແລ້ວ ກັບມາຊົງເກົ່າ. ປະໄວ້ ພັກໄວ້ໃຫ້ມັນເຢັນເນາະ. ສັງເກດມັນມົນປົກກະຕິນະ, ມັນແຂງແລ້ວເນາະ. ໂຕຕໍ່ໄປ ແກງໆໃຫ້ມັນຮ້ອນເນາະ. ໂຕນີ້ນີ້ ໂຕທີ່ມັນແຕກເມື່ອກີ້ນີ້ເນາະ, ເຮົາກໍມາບິດໃໝ່ ແຍ່ເຂົ້າໄປ ອີກຄັ້ງ ອີກຄັ້ງ ຮ້ອນມືເນາະ ອອກໄດ້ແລ້ວນີ້. ຖືວ່າມັນຂາດເລັກນ້ອຍໜຶ່ງ ກະຖືວ່າເຮົາຮູ້ວ່າມັນຂາດແລ້ວ ມັນອອກບໍ່ໄດ້ ຕ້ອງໄດ້ເອົາໄປຕົ້ມໃໝ່. ໂຕນີ້ຂ້າພະເຈົ້າຈະແງະໆໄວ້ໜ້ອຍໜຶ່ງເນາະ, ແງະໆໄວ້ໜ້ອຍໜຶ່ງ ແລ້ວເອົາໄປຕົ້ມຄືນ. ໂຕໃດທີ່ອ່ອນກະ ອ່ອນແລ້ວກະເອົາມາຄີບອອກເນາະ ແລ້ວກະໄປຕົ້ມ. ມື້ນີ້ຂ້າພະເຈົ້າກະເຮັດໄດ້ຫຼາຍອັນ ເພາະວ່າມີເວລາວ່າງເນາະ, ວ່າງກະເລີຍເອົາມາເຮັດໄວ້ເພື່ອອາດຈະໄດ້ໃຊ້ເນາະ. ຕໍ່ໄປ ຕ້ອງໄດ້ແງະງັດຂອບມັນໜ້ອຍໜຶ່ງກ່ອນນະ. ຄລິບນີ້ອາດຈະມີປະໂຫຍດ ກະຊ່ວຍກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ມີໄອເດຍ ມີວິທີເຮັດໃໝ່ໆ ຈະມາແນະນຳອີກເນາະ. ມື້ນີ້ຂ້າພະເຈົ້າກໍຂໍຈົບພຽງເທົ່ານີ້ເນາະ.